ນ ບໍ່ເຈົ້າຊູ້ ແບບບໍ່ຈຸຈິຈຸກຈິກນະ ເວົ້າຄຳໃດຄຳນັ້ນນະ. ໂອ້ ໂດຍ. ແບບເວົ້າແລ້ວກໍແລ້ວ ບໍ່ລຳໄລຫຼາຍເທື່ອນະ. ໂດຍ. ໂດຍ ໂດຍ. ນ້ອງສອງຄົນນະ ເປັນພີ່ນ້ອງດຽວກັນ ສາຍເລືອດດຽວກັນ ແຕ່ວ່າເຂົາຮຽກວ່າລົດສະນິຍົມບໍ່ຄືກັນເດ້. ແມ່ນ ຄົນລະສະໄຕ. ແມ່ນ ແບບວ່ານິໄສກໍບໍ່ຄືກັນ. ໂດຍ ນິໄສກໍບໍ່ຄືກັນ. ໂດຍ ແມ່ນ ບໍ່ຄືກັນ. ແລ້ວກໍຄວາມມັກກໍບໍ່ຄືກັນ. ແມ່ນ ແລ້ວແຕ່ເດີພີ່ນ້ອງເດີ ເລືອກເອົາໂລດສອງຄົນນີ້ເນາະ ເລືອກເວົ້າເລືອກລົມເອົາເນາະ. ແມ່ນ. ວ່າມັກນ້ອງຫຼືມັກເອື້ອຍ ຈະໄປມັກເບິດສອງໄດ້ບໍ່ແມ່ນແນວເນາະ ຈະມັກຄົນດຽວແຫຼະພໍ. ແມ່ນ. ເຮົາກໍຊິໄດ້ຈົບຄລິບພີ່ນ້ອງເອີຍ. ແມ່ນ. ມັນຍືດມັນຍາວເລີຍເນາະ ມັນໄກທາງເມືອເດ້ນີ້. ແມ່ນ. 70-80 ຫຼັກພຸ້ນເນາະ. ແມ່ນ. ໄປຢູ່ຫຼິ້ນບຸນນີ້ແຮ່ງຄັກແລ້ວນີ້ເນາະ ຍັນມື້ເຊົ້າພຸ້ນຊິໄດ້ເມືອຢູ່ຫຼິ້ນບຸນ. ຢາກຢູ່ຄາລຳວົງກັນກ່ອນ. ອັນເດ ຊິຢູ່ບໍ່? ນ້ອງວ່າໃຫ້ຢູ່ຫຼິ້ນລຳວົງນຳກັນກ່ອນຊັ້ນ. ນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດນຳ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງພໍ່ນ້ອງປາມ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຢູ່ທີ່ເມືອງອາດສະພອນ ບ້ານນາມຸນ ພີ່ນ້ອງ ແຂວງສະຫວັນນະເຂດ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈເດີ ມາຖ່າຍສາວໂສດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ. ຝາກເປັນກຳລັງໃຈມາຈາກຕ່າງບ້ານຕ່າງເມືອງ ພີ່ນ້ອງເອີຍເນາະ. ຈັ່ງໃດກໍຊິໄປພົບພໍ້ກັບສາວຜູ້ໄທ ພີ່ນ້ອງເອີຍເນາະ ມື້ນີ້ກໍໄດ້. ໄປ ພໍ່ແມ່ພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງ ໄປພົບພໍ້ກັນເລີຍ ພີ່ນ້ອງເອີຍ. ໂດຍ ສະຫວັດດີ ແລະ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ເຮືອນຜູ້ສາວຜູ້ໄທ ພີ່ນ້ອງເອີຍ ແບບນີ້ ບັນຍາກາດທຳມະຊາດ ພີ່ນ້ອງເນາະ. ນີ້ແຫຼະ ສະບາຍດີ. ພາມາຫາສາວຜູ້ໄທ. ແມ່ນ. ເນາະ. ເພິ່ນກໍຢູທູບເບີ. ແມ່ນໆ ກໍກູຢາກຮູ້ວ່າຜູ້ສາວຜູ້ໄທນີ້ເພິ່ນຈິງຈັງຈິງໃຈສ່ຳໃດກໍ ແມ່ນ. ຊິໄດ້ຮູ້ມື້ນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າບ່າວລາວກໍມາເປັນຄັ້ງແລກເນາະ. ແມ່ນ. ກໍຍິນດີທາງອັນ ທາງບ່າວຜູ້ໄທເພິ່ນເນາະ. ແມ່ນ. ຊື່ຊ່ອງຢູທູບເຈົ້າແນວໃດນະ? ຜູ້ໄທຝັ່ງລາວເດີ. ອໍ ຜູ້ໄທຝັ່ງລາວ ພີ່ນ້ອງເອີຍ. ຜູ້ໄທຝັ່ງລາວ ພີ່ນ້ອງເອີຍ ຊື່ຊ່ອງຢູທູບເພິ່ນ. ຜູ້ໄທເຕັມຢູ່ຫັ້ນແຫຼະສອງຄົນ. ໂດຍ ໂດຍ. ຄັນມີຫຼາຍກໍແບ່ງໆມາທາງບ່າວລາວກໍໄດ້ເດີ. ບ່າວລາວແຮ່ງຫຼາຍເລີຍ. ຫຼາຍຢູ່ ຫາກມີແຕ່ຜູ້ສາວອັນ ຜູ້ສາວທາງອັນ ບໍ່ແມ່ນສາວຜູ້ໄທ. ອໍ ຜູ້ສາວລາວບໍ່? ແມ່ນ ແມ່ນ ແຕ່ຜູ້ສາວລາວ. ກໍເລີຍຂໍອະນຸຍາດເນາະ ໄປຫານ້ອງກ່ອນ. ບໍ່ໄປນຳກັນບໍ່? ໄປເລີຍ ໄປເລີຍ ຢູ່ນີ້ລະ. ຢູ່ນີ້ເນາະ. ສັງເກດຫ່າງໆ. ຕາຄ້າຍໆກັນເນາະ ພໍ່ແມ່ເຖົ້າເພິ່ນກໍມາຢືນເບິ່ງ ແມ່ເຖົ້າກໍບໍ່ເຄີຍເຫັນເນາະ. ໂດຍ ໂດຍ. ກ່ອນອື່ນກໍສະບາຍດີນ້ອງໆ. ໂດຍ ສະບາຍດີ. ເປັນໃດພີ່ນ້ອງເອີຍ ອັນນີ້ເຂົາຮຽກວ່າ ພາສາບ້ານເຮົາເຂົາຮຽກວ່າ ຢ່າຮ້າຍເດີ ຄັນອ້າຍຊິເວົ້າເດີ. ໂດຍ. ເຂົາຮຽກວ່າງົວງາມຄູ່ ງົວງາມຄູ່ເດ້ ພາສາລາວບ້ານເຮົາເດ້. ເຂົ້າໃຈບໍ່? ງາມເບິດສອງ. ແມ່ນ. ປະມານ ງາມເບິດສອງ ພີ່ນ້ອງເອີຍ. ເປັນພີ່ນ້ອງກັນບໍ່? ໂດຍ ພີ່ນ້ອງ ພີ່ນ້ອງສາຍເລືອດດຽວກັນ ແມ່ດຽວກັນ. ພໍ່ແມ່ດຽວກັນເນາະ. ໂດຍ. ອໍ ແຕ່ວ່າເປັນສາວໂສດເບິດສອງຄົນບໍ່? ໂດຍ ໂສດ ໂສດ. ຊ່າງເປັນ ຄົນໃດເປັນພີ່ຄົນນ້ອຍ ຄົນໃດເປັນນ້ອງ? ຄົນນີ້ເປັນເອື້ອຍ ຄົນນີ້ເປັນນ້ອງ. ອໍ ເປັນເອື້ອຍເປັນນ້ອງ. ນ້ອງຈະໃຫຍ່ກວ່າເອື້ອຍ. ໂດຍ. ເອື້ອຍຊື່ວ່າຈັ່ງໃດ? ຊື່ພອນລີ. ພອນລີ. ໂດຍ. ສາວພອນລີ ຫຼືວ່ານ້ອງພອນລີ. ແມ່ນ. ຜູ້ນ້ອງຊື່ແນວໃດເກາະເຈົ້ານະ? ຊື່ຈັນຫອມ. ຈັນຫອມ ຈັນຫອມກັບພອນລີ. ອັນນີ້ຊື່ນີ້ຄືພໍ່ແມ່ຕັ້ງໃຫ້ເລີຍເນາະ? ໂດຍ. ອັນນີ້ເປັນສາວຜູ້ໄທເດີພີ່ນ້ອງເດີ. ແມ່ນ. ຂໍອະນຸຍາດຖາມນ້ອງພອນລີກັບນ້ອງຈັນຫອມໄດ້ຮຽນໜັງສືຢູ່ບໍ່? ອອກແລ້ວ. ຈົບຫ້ອງໃດ ມ.ໃດນີ້? ນ້ອງອອກ ມ.4. ໂອ້ ອອກມາໄດ້ຈັກປີແລ້ວນ້ອງພອນລີ? ອອກມາໄດ້ ຄັນແມ່ນຮຽນກະຈົບ ມ.7 ແລ້ວ. ໂອ້ ປະມານ ຄັນແມ່ນຮຽນກະຈົບ ມ.7 ແຫຼະ. 2 ປີ. ຕອນປີ 2024 ນີ້ກໍແມ່ນຮຽນກັນ. ນ້ອງຈັນຫອມເດ ຈົບຫ້ອງໃດ? ຈົບ ມ.2. ໂດຍ. ຄັນແມ່ນຮຽນກໍ ມ.6 ປີນີ້. ໂອ້ ເອົາ ຄືອອກນ້ອງ ເປັນໃດຄືບໍ່ຮຽນຕໍ່? ແບບ ບໍ່ມີຜູ້ສົ່ງບໍ່? ບໍ່ມີເງິນສົ່ງຮຽນແດ່ ແລ້ວກໍບໍ່ມີຄົນເຮັດວຽກຊ່ວຍພໍ່ແມ່ແດ່. ໂອ້ ຂໍອະນຸຍາດຖາມເດີ ພໍ່ແມ່ແຍກທາງກັນບໍ່? ໂດຍ ພໍ່ແມ່ແຍກທາງກັນແຕ່ນ້ອຍ. ເພິ່ນຢູ່ກັບແມ່ແລ້ວກໍກັບຍາຍເນາະ ຫຼືວ່າແມ່ເຖົ້າແມ່ໃຫຍ່? ໂດຍ ຢູ່ກັບແມ່ ແລ້ວກະພໍ່ໃຫຍ່ ແລ້ວກະແມ່ໃຫຍ່. ໃຜພາເຮັດໄຮ່ເຮັດນາເນາະ? ໄດ້ເຮັດໄຮ່ເຮັດນາຢູ່ບໍ່? ໂດຍ ເຮັດທຸກປີ ກະເຮັດກັບແມ່. ໃຜເປັນຄົນໄຖບາດນີ້? ຈ້າງ. ໂອ້ ນຶກວ່ານ້ອງຈັນຫອມ ຄືວ່າແຂນຊີ້ໃຫຍ່ໆນີ້ນະ ກ້າມຊີ້ໃຫຍ່ໆ. ຈ້າງ ແລ້ວກະແບບລົງໄປໄຖຊ່ອຍດຽວກັບຄົນທີ່ເຂົາຈ້າງນະ. ໂອ້ ໄຖ ເຮັດຢູ່ບາງຄາວ. ໂດຍໆ. ໄຖໄດ້ແຄ່ບາງຄາວ ແຕ່ວ່າໃຫ້ເຮັດແບບຕົງໆເລີຍກໍເຮັດບໍ່ໄດ້ ເພາະວ່າ ໂອ້ ເປັນຜູ້ຍິງແບບ ໂດຍໆ. ອັນນີ້ບົດສຳພາດ ແລະກະການເວົ້າຄຸຍນີ້ຊິບໍ່ຄືກັນກັບທາງບ່າວຜູ້ໄທເພິ່ນເດີ ເພາະວ່າຊ່ອງບ່າວລາວພາເພີນນີ້ຊິມາອີກແບບໜຶ່ງ ແບບສາຍໜຶ່ງ ກໍຄືຊິຖ່າຍ ນ້ອງໆກໍຊິຖາມເລື້ອຍເປື່ອຍຫັ້ນແຫຼະ. ຖ້າບາງຄຳຖາມກໍ ຖ້າພວກນ້ອງຕອບບໍ່ໄດ້ກໍບໍ່ຕ້ອງຕອບເດີ ກໍບໍ່ເປັນຫຍັງເດີ ເຫັນບໍ່? ກໍບໍ່ຕ້ອງຕອບ. ແມ່ນໆ. ແບບບາງທີເຮົາບໍ່ສະຫງວນ ເຮົາບໍ່ສະຫງວນຊິຕອບຫັ້ນນະ ເຮົາກໍບໍ່ຕ້ອງຕອບ. ນ້ອງພອນລີເດ້ເນາະ ບໍ່ໄດ້ໄປໄທບໍ່? ເຄີຍໄປໄທຢູ່? ໄປໄທ ມີແຕ່ໄປເຮັດງານແຖວສະຫວັນ. ໂອ້ ເອົາ ນ້ອງໄປເຮັດງານຢູ່ສະຫວັນມາແລ້ວ? ໂດຍ ແຖວນະຄອນໄກສອນ. ໂອ້ ໄປຢູ່ດົນບໍ່? ເປັນ 2 ປີ. ໂອ້ ເຮັດວຽກຫຍັງເນາະ? ເຮັດວຽກແມ່ບ້ານ. ເຄີຍຮ້ານອາຫານກໍເຄີຍ ແບບວຽກໂຮງງານກໍເຄີຍ. ໂດຍໆ ເຄີຍຄິດແບບວ່າຢາກໄປໄທຢູ່ບໍ່ເນາະ? ໄປຫາເງິນໄກໆແນວນີ້ນະ. ແບບ ຕ່າງປະເທດ. ບາງຄັ້ງກໍຄິດ ບາງຄັ້ງກໍແບບມັນໄກບ້ານ ມັນໄກກໍບໍ່ຄິດຈະໄປ ແບບສອງຈິດສອງໃຈແບບນີ້ນະ. ໂດຍ ໂອ້ ຄິດຮອດບໍ່? ຄິດຮອດບ້ານ. ຄິດຮອດບ້ານ ຫຼືຄິດຮອດໃຜ? ຄິດຮອດທັງແມ່. ເອີ ຄິດຮອດແມ່ເນາະ. ໂດຍ. ຄິດຮອດແມ່ ຄິດຮອດຍາຍເນາະ. ໂດຍ ເພາະວ່າຍາມເຮັດນາກໍຕ້ອງມາເຮັດນາເດ້. ໂດຍໆ ບາງຄຳຖາມກໍບໍ່ໃຫ້ຄຽດໃຫ້ຮ້າຍອ້າຍເດີ ບາງທີກໍຢາກຫຍອກຢາກແຊວໄປແດ່ຫັ້ນນະ. ໂດຍ ບໍ່ເປັນຫຍັງ. ພໍຊິໄດ້ມີຮອຍຍິ້ມຫັ້ນນະ ພໍຊິໄດ້ມີສຽງຫົວເລາະແນວນີ້ນະ ຈັ່ງບໍ່ຄຽດ. ແມ່ນໆ. ເພິ່ນເຄີຍໄປທຳງານ ແຕ່ວ່າບໍ່ທັນໄດ້ໄປໄທພີ່ນ້ອງເອີຍ. ແມ່ນ. ແຕ່ວ່າທາງນ້ອງເພິ່ນ ເທົ່າເດີ ປີນີ້ອາຍຸເທົ່າໃດແລ້ວນ້ອງລະ? 19 ປີ. 19 ປີ. ໂດຍ. ໂອ້ ນ້ອງພອນລີ 19 ປີ ນ້ອງທອງມີເດ້ເນາະ ອີກຄົນໜຶ່ງ ນ້ອງຈັນຫອມ. ຂໍອະນຸຍາດ ຂໍອະນຸຍາດ ນ້ອງຈັນຫອມ ວ່າໄປອອກຊື່ນ້ອງທອງມີໄດ້ຈັ່ງໃດບາດນີ້. ໂອ້ ບໍ່ເຄີຍໄປສຳພາດຄົນຊື່ທອງມີຈັກເທື່ອ. ນ້ອງຈັນຫອມໄດ້ຈັກປີ ນ້ອງຈັນຫອມ? 16. 16. 16. 16 ກັບ 19 ເນາະ ງາມໄປຄົນລະແບບໄດ໋ ຊຸມເຈົ້າງາມໄປຄົນລະແບບ. ຜູ້ໜຶ່ງນີ້ຊິແບບວ່າຜອມເພຽວແດ່ຢ່າງໜ້ອຍ ຄືນ້ອງພອນລີ. ແມ່ນ. ນ້ອງທອງມີນີ້ກໍຊິແບບ ນ້ອງຈັນຫອມ. ນ້ອງຈັນຫອມນີ້ຊິອວບໆນະ ແບບໂຕໃຫຍ່ໆເລັກນ້ອຍເນາະ. ເອີ ອີຫຍັງວະ ມັນຕິດໃນປາກໄອ້ທອງມີນີ້. ຫຶ ແຕ່ຈັນຫອມ ຈັນຫອມຍັງທອງມີເນາະ. ເອີ. ແມ່ນ ໆ. ແປກເລີຍ ຢ່າໄປຄິດຫຼາຍເດີພີ່ນ້ອງເອີຍເນາະ ບໍ່ມີຫຍັງເດີ ອັນນີ້ຄືແບບມັນຕິດປາກເຮົາຊື່ໆເນາະ. ເທົ່າເດີ ສະຖານະທັງສອງຄົນຕອນນີ້ນະ ໂສດ. ໂສດບໍ່? ໂສດບໍ່? ໂດຍ ໂສດ. ໂສດເບິດສອງເລີຍຕິ? ກໍແບບວ່າບໍ່ມີຄົນລົມບໍ່ ກໍພໍມີ ແຕ່ແບບເອີ້ນແຟນຕົນບໍ່ໄດ້ຫັ້ນນະ. ໂອ້ ໂດຍໆ ແມ່ນໆ ຄວາມນ້ອງ. ແມ່ນ ໆ ເພາະວ່າຜູ້ສາວນະ ເຂົາກໍມີຄົນລົມຄົນຄຸຍຢູ່ແລ້ວແຫຼະ ແຕ່ວ່າຄົນຊິມີເປັນຕົນເປັນໂຕ ແລະຊິມາຈິງຈັງກັບເຮົານະ ມັນບໍ່ມີ ແມ່ນບໍ່? ໂດຍ ມີແຕ່ລົມໄປເລື້ອຍເປື່ອຍ ລົມ. ໂດຍ ຄືພວກນ້ອງນັ້ນນະ ຊິມີໜຸ່ມໆທັກມາຈີບ ມາແຊວຢູ່ຫັ້ນນະ. ແມ່ນ. ມັນເປັນເລື່ອງທຳມະດາ. ແຕ່ວ່າບໍ່ມີແຟນແບບເປັນໂຕເປັນຕົນ ແບບບໍ່ໄດ້ຄົບໃຜ. ໂດຍ ນ້ອງກໍຢາກມີເປັນໂຕເປັນຕົນຢູ່ບໍ່? ກໍບໍ່ຮູ້ເນາະ ກໍແບບຍັງບໍ່ມີໃຜ. ໂດຍ ເຮັດໃຫ້ຮູ້ສຶກວ່າຢາກມີຄວາມຮັກແບບ ໂອ້ ຄົນທີ່ທັກມາຈີບນີ້ເດ້ຊະເນາະ ກໍຄິດກັບເຂົາວ່າ ເອີ ຢາກເປັນແຟນກັບເຂົາ ຢາກມີເປັນຕົນເປັນໂຕແນວນີ້ ກໍມີຢູ່ບໍ່? ຄິດຢູ່ບໍ່? ກໍບໍ່ ແບບຄວາມຮູ້ສຶກມັນກໍທຳມະດາ ແບບບໍ່ໄດ້ຮູ້ສຶກ. ໂອ້ ບໍ່ໄດ້ຮູ້ສຶກດີແບບນັ້ນ. ໂດຍ ມີແຕ່ຮູ້ສຶກ ແບບໝູ່ແບບເພື່ອນ ຫຼືວ່າຮູ້ຈັກກັນໄວ້. ອໍ ປະມານໝູ່ກັບເພື່ອນ. ໂດຍໆ ສ່ວນມາກກໍຊິມີແຕ່ລຸ້ນລາວຄາວດຽວກັນເນາະ. ແມ່ນ. ລຸ້ນ ອ້າຍປະມານ 3-4 ປີປະມານນີ້. ໂອ້ ລື່ນກັນປະມານ 3-4 ປີ. ເພາະວ່າອັນນີ້ຄື ກໍຫຼິ້ນກັນເປັນຄູ່ໝູ່ທົ່ວໄປແບບນີ້ແຫຼະ. ໂດຍ ໂດຍ ບໍ່ໄດ້ຈຳກັດອາຍຸວ່າຊິຫຼິ້ນກັບອາຍຸປານນັ້ນ. ໂດຍ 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 ໂດຍ. ແລ້ວຜູ້ທີ່ມີອາຍຸແດ່ບໍ່ຢາກເວົ້າຢາກຄຸຍນຳບໍ່ຊັ້ນນ້ອງ? ສົມມຸດວ່າເພິ່ນທັກມາ ກໍບໍ່ຮູ້ແຫຼະ ແບບ ຍັງບໍ່ເຈີເນາະ. ໂດຍ ມີແຕ່ລຸ້ນລາວຄາວດຽວ ຫຼືວ່າລຸ້ນອ້າຍປະມານ 2-3 ປີຂຶ້ນໄປນີ້ ຫຼືວ່າລຸ້ນນ້ອງ. ໂອ້ ມັນມີຜູ້ນັ້ນ ແຕ່ວ່າບໍ່ເຄີຍມີຄົນສູງອາຍຸ ຫຼືວ່າ ໂດຍ ໂດຍ. ລຸ້ນອາຍຸຈັກ 40 ນີ້ໄດ້ຢູ່ບໍ່? ພໍໄດ້ຢູ່ບໍ່? ໃຈແບບບໍ່ ບໍ່ບໍ? ໂດຍ ເພາະວ່ານັບຖືເປັນລຸງ ໂດຍ ເປັນນັ້ນແລ້ວ. ນີ້ໆ ຊ່ຳນີ້ເດ້ ພໍໄດ້ຢູ່ບໍ່? ຊ່ຳນີ້ເດ້ ພໍໄດ້ຢູ່ບໍ່? ແບບນັບຖືເປັນລຸງເປັນຫຍັງຫຼາຍກວ່າ ຄິດວ່າຫັ້ນນະ ນັບຖືເປັນລຸງ. ໂດຍ ນັບຖືເປັນແບບເພິ່ນລຸ້ນໃຫຍ່ກວ່າ ແລ້ວມັນຄື ນັບຖືແບບເປັນອ້າຍ ຫຼືສັງປະມານນີ້ຫັ້ນນະ ແບບ ໂອ້ ນັບເປັນອ້າຍ ຮັກແພງເປັນອ້າຍນ້ອງກັນກ່ອນ. ໂດຍ ໂດຍ ໂດຍ. ແຕ່ຖ້າຊິໃຫ້ຄິດແບບເປັນແຟນ ມັນຄິດບໍ່ໄດ້ແບບ ໂອ້ ບາງທີອາດແບບເຮົາລົມກັນໄປແຊັດກັນໄປ ກໍບໍ່ຮູ້ອະນາຄົດທາງໜ້າ ແລ້ວແຕ່ໂຊກຊະຕາປະມານນີ້. ແມ່ນ ແຕ່ບາງທີຄຸຍລຸ້ນໃຫຍ່ແລ້ວເຂົາດູແລເຮົາໄດ້ເດ້ເນາະ ເຂົາຊັບພອດເທກແຄເຮົາໄດ້ເດ້. ແມ່ນ ແມ່ນ ນີ້ກໍແມ່ນ. ນ້ອງບໍ່ຢາກໄດ້ຢາກພໍ້ບໍ່ແບບນີ້ຫັ້ນນະ? ສົມມຸດວ່າຊິມີຄົນມາດູແລເຮົານີ້ນະ. ກໍບໍ່ຮູ້ເນາະ ໃຫ້ຄຳຕອບບໍ່ໄດ້ ເຮົາກໍແບບບໍ່ເຄີຍເຈີ ບໍ່ເຄີຍເຈີ. ແມ່ນໆໆ ບໍ່ເຄີຍເຈີເນາະ. ໂດຍ ໃຫ້ຄຳຕອບບໍ່ໄດ້. ແມ່ນ ພີ່ນ້ອງເອີຍ ພວກນ້ອງບໍ່ເຄີຍເຈີ ເພາະວ່າເປັນຜູ້ສາວບ້ານໆເນາະ. ອັນນີ້ຊິເປັນຄັ້ງແລກເດ້ ເພາະວ່າເຮົາມາສຳພາດແບບນີ້ຫັ້ນນະ ນ້ອງກໍບໍ່ເຄີຍອອກສື່ສຳພາດນະ. ກໍຖາມວ່າມີຄົນມາຈີບມາຄຸຍບໍ່? ກໍມີເນາະ ວ່າຄຸຍກັນໄປຕາມພາສາໝູ່ຄູ່ ປະມານນັ້ນ. ແຕ່ວ່າສະຖານະເຟສນີ້ ບໍ່ໄດ້ວ່າຖືວ່າສະຖານະມີແຟນແລ້ວ ສະຖານະ ບໍ່ໄດ້ຂຶ້ນເນາະ. ໂດຍ ບໍ່ໄດ້ຂຶ້ນສະຖານະໂສດ. ໂດຍ ບໍ່ໄດ້ຂຶ້ນວ່າຄົບຫາກັບຄົນນີ້ຢູ່ ເປັນແຟນກັບຄົນນີ້ຢູ່ເນາະ. ໂດຍ. ນ້ອງມັກຜູ້ບ່າວແບບໃດນ້ອງ? ເຈົ້ານະ? ນ້ອງພໍລີ. ແມ່ນ ພໍລີ. ມີຜູ້ຊາຍໃນສະເປັກຢູ່ບໍ່? ບໍ່ມີສະເປັກເນາະ ແບບຊິເລືອກຄົນແບບຢູ່ນຳແລ້ວສະບາຍໃຈ. ໂອ້. ອໍ. ສ່ວນຫຼາຍຊິແພ້ຄວາມດີ. ໂດຍ ແພ້ຄວາມດີ. ໂດຍ ບໍ່ໄດ້ຈຳກັດໜ້າຕາ. ຢູ່ແລ້ວມີຄວາມສຸກ. ໂດຍ ແພ້ຄວາມດີ. ເຈົ້າຊູ້ກໍບໍ່ເປັນຫຍັງແມ່ນບໍ່? ບໍ່ໄດ້ແລ້ວເຈົ້າຊູ້. ແພ້ຄວາມດີແບບເທກແຄເອົາໃຈ ແລ້ວກໍແບບມີເຮົາແຄ່ຄົນດຽວນະ. ໂອ້. ບໍ່ຮູ້ຈັກຜູ້ຍິງໄປທົ່ວແບບ. ໂດຍ ຄັນວ່າຮູ້ຈັກຜູ້ຍິງໄປທົ່ວນີ້ ເຂົາຮຽກວ່າເຈົ້າຊູ້ໃດ໋. ໂດຍ. ບໍ່ມັກເລີຍ. ໂອ້ ແບບນັ້ນ ບໍ່ມີດີກວ່າ. ຢ້ານມັນແບບວ່າເຈັບປວດທໍລະມານຈິດໃຈເນາະ. ໂດຍ. ພີ່ນ້ອງເອີຍ ແລ້ວຖ້າເກີດວ່າມີແບບຜູ້ຫຼັກຜູ້ໃຫຍ່ຫັ້ນນະ ທາງນ້ອງພໍລີກັບນ້ອງອັນ ອີຫຍັງເກາະ ຈັນຫອມ ຈັນຫອມ ຕ້ອງບອກຂ້ອຍໄດ໋ ເກືອບແມ່ນອອກທອງມີອີກແລ້ວ ໃຫ້ນ້ອງຈັນຫອມ ຖ້າເກີດວ່າເພິ່ນຢາກໄດ້ຂໍ້ມູນຕິດຕໍ່ຊຸມເຈົ້າຫັ້ນນະ ແບບຢາກທັກມາເວົ້າມາລົມ ແບບມາໃຫ້ກຳລັງໃຈພີ່ສັງແບບນີ້ນະ ມາຫຼິ້ນຫຍັງນຳຫັ້ນລະ ຊິໃຫ້ເພິ່ນຢູ່ບໍ່? ເປັນເຟສເປັນຫຍັງນີ້ນະ? ໂດຍ ກໍໄດ້. ໃຫ້ໄດ້ເນາະ. ໃຫ້ໄດ້. ພວກນ້ອງຫຼິ້ນຫຍັງແດ່ນີ້ນອກຈາກເຟສ? ມີເຟສແລ້ວກໍແອັບ. ໂອ້ ລາຍບໍ່ໄດ້ຫຼິ້ນເນາະ? ໂດຍ ບໍ່ໄດ້ຫຼິ້ນລາຍ. ອໍ. ໂອ້ ແຖວນີ້ເຂົາເຈົ້າບໍ່ຫຼິ້ນລາຍພີ່ນ້ອງເອີຍ ຊິເນັ້ນແຕ່ເຟສບຸກກັບແອັບ. ມື້ແລງລົງຫຼິ້ນບຸນຢູ່ບໍ່ນີ້? ໂດຍ ລົງ. ລົງພີ່ນ້ອງເອີຍ. ນ້ອງຈັນຫອມເດ້ ບໍ່ລົງບໍ່? ເອື້ອຍເຈົ້າຊິລົງເດີ. ຍັງບໍ່ຮູ້ຈັກຊິລົງບໍ່ໄດ້ລົງ. ບຸນບ້ານແບບບຸນໃຫຍ່ປະຈຳປີ ເພິ່ນເນາະ ປີເທື່ອໜຶ່ງ. ແມ່ນ ປີລະເທື່ອກໍຕ້ອງລົງແຫຼະ. ໂດຍ ແທບຊິບໍ່ມີປີລະເທື່ອ ກໍແບບບໍ່ໄດ້ມີແຕ່ດົນແລ້ວບາດນີ້. ປີແລ້ວກໍມີບໍ່? ບໍ່ມີ. ອໍ. 6-7 ປີຂຶ້ນຫຼັງມີບຸນໃຫຍ່. ປາດໂທ້ 6 ປີ 7 ປີພຸ້ນ. ອັນນີ້ເດີພວກນ້ອງນີ້ ຖ້າເກີດວ່າມີຄົນແບບແນວໃດ ເຂົາມາຮັກມາແພງແນວນີ້ ເຂົາຢາກມີຄອບມີຄົວ ຢາກມາສ້າງຄອບສ້າງຄົວກັບພວກນ້ອງ ພວກນ້ອງກໍພ້ອມຢູ່ບໍ່ໂຕນີ້? ພ້ອມຢາກມີຄອບຄົວຢູ່ບໍ່? ມັນກໍຕ້ອງລົມກັນກ່ອນນັ້ນແຫຼະ. ໃຫ້ຄຳຕອບບໍ່ໄດ້ ຄັນແບບຄົນທີ່ເຮົາບໍ່ເຄີຍລົມນຳເຂົາຫັ້ນນະ. ໂອ້. ແບບເຮົານີ້ແບບເຄີຍລົມເຄີຍເວົ້ານຳ ໂດຍ ເຮົາຮູ້ສຶກດີ. ໂດຍ ໂດຍ. ກໍ ຍິ່ງໄດ້ຄຳຕອບອີກແບບໜຶ່ງ ອັນນີ້ເຮົາ ໂດຍ ຍັງບໍ່ຮູ້ນິໄສໃຈຄໍຄົນຫັ້ນນະ ໂດຍ ແມ່ນ ຕອບບໍ່ໄດ້ ກໍຕ້ອງໄດ້ຄຸຍກັນ ລົມກັນກ່ອນເນາະ ໂດຍ ກໍຄືເປີດໂອກາດໃຫ້ເພິ່ນໄດ້ລົມກ່ອນເນາະ ເດີພີ່ນ້ອງເອີຍ ເພິ່ນກໍເປີດໂອກາດໄດ້ ແບບວ່າຢາກເວົ້າຢາກລົມກັນກ່ອນ ເພິ່ນວ່າ ຖ້າບາງທີແບບ ມັນແມ່ນເນື້ອຄູ່ ຫຼືວ່າສາຍໜິ້ງສາຍແໜ້ນເຮົາ ບາງທີເວົ້າຖືກຂໍ້ກັນໄດ້ສະ ໃຈຕົງກັນນະ ມາຂໍນ້ອງເດີ ມາໝັ້ນນ້ອງເດີ ກໍມີໄດ໋ ແມ່ນ ແມ່ນບໍ່? ມາຫານ້ອງເດີ ມາຫຼິ້ນນຳນ້ອງແດ່ ແນວນີ້ກໍມີໄດ໋ເນາະ ແມ່ເຖົ້າ ແມ່ນ ຮອດແໜ້ນມາແລ້ວ ໂດຍ ຮອດແໜ້ນ ແຕ່ແມ່ໃຫຍ່ເພິ່ນກໍຍັງວ່າ ຢາກໄດ້ຢູ່ຫຼານເຂີຍລາວວ່າ ບໍ່ມີໃຜມາມັກລາວວ່າ ບໍ່ມີໃຜມາມັກຫຼານສາວລາວ ລາວວ່າ ແຕ່ເຮົາບໍ່ເຊື່ອພີ່ນ້ອງເອີຍ ເຮົາຢ້ານຫຼານສາວລາວນັ້ນເລືອກຫຼາຍກວ່າ ບໍ່ໄດ້ເລືອກ ບໍ່ມີຄົນເລືອກເອົາຊື່ ຢ້ານຊຸມເພິ່ນພາກັນເລືອກຫຼາຍກວ່າແຫຼະ ກໍມີແຕ່ຜູ້ງາມໆປານນີ້ແຫຼະ ຊິວ່າບໍ່ມີຜູ້ມາມັກ ບໍ່ແມ່ນດອກ ຄິດວ່າຫົວຄັນໄດບໍ່ແຫ້ງພຸ້ນແຫຼະແຕ່ລະມື້ນີ້ ບໍ່ມີ ບໍ່ມີບໍ່? ໂດຍ ບໍ່ໄດ້ໃຫ້ໃຜມາຫຼິ້ນເຮືອນ ບໍ່ ອັນອີກຢ່າງກໍຢ້ານບ້ານມັນຫ່າງກັນເດ້ ແມ່ນ ທາງເຂົ້າມາກໍເລິກ ຢ້ານເຂົາຢ້ານ ທາງເຂົ້າມານີ້ມັນປ່ຽວ ພວກນ້ອງກໍໄປເມືອງດຸຢູ່ບໍ່ນີ້? ອອກໄປດຸຢູ່ບໍ່? ບໍ່ຄ່ອຍໄດ້ໄປ ທີ່ໄປແຕ່ ມີວຽກ ມີຫຍັງຈຳເປັນ ຢາກຊື້ຫັ້ນຊື້ນີ້ ໂດຍ ອັນນີ້ຊິເປັນຄັ້ງແລກເດີມາສຳພາດ ແຕ່ບໍ່ຮູ້ພວກນ້ອງຮູ້ຫຼືບໍ່ຄວາມໝາຍເດີ ຊິຖາມຕໍ່ໄປນີ້ ບາງທີພວກນ້ອງອາດຈະງົງຄຳຖາມວ່າ ນ້ອງຈັນຫອມກັບນ້ອງຫຍັງເກາະ? ລືມແລ້ວ ພອນລີ ພອນລີ ນ້ອງຈັນຫອມ ນ້ອງພອນລີ ຊິເປີດໃຈບໍ່? ເປີດໃຈຢູ່ບໍ່? ໂດຍ ກໍບໍ່ເຄີຍປິດໃຈນະ ເປີດໃຈໂລດ ກໍບໍ່ໄດ້ປິດໃຈ ບໍ່ໄດ້ປິດໃຈ ລາວບໍ່ໄດ້ປິດໃຈ ລາວເປີດໃຈຕະຫຼອດ ເປີດໃຈຕະຫຼອດ ລາວບໍ່ຄ່ອຍເປີດໃຈເດ້ ເປີດໃຈຕະຫຼອດລາວອະ ເດີພີ່ນ້ອງເອີຍເນາະ ເພາະວ່າ ສາວຜູ້ໄທເພິ່ນເປີດໃຈຕະຫຼອດ ເພິ່ນນະບໍ່ເຄີຍປິດໃຈ ແມ່ນ ຄັນເຂົາປິດໃຈເຂົາຕ້ອງປິດສະຖານະເຂົາເນາະ ແມ່ນ ເຂົາທີ່ວ່າມີແຟນ ຕ້ອງວ່າມີແຟນເນາະ ບໍ່ມີແຟນ ມີແຕ່ຄົນຄຸຍ ມັນເປັນເລື່ອງທຳມະດາຄົນຄຸຍນະ ແຕ່ເຂົາທັກມາເຮົາກໍຕອບໄປ ໂດຍ ມັນກໍຕ້ອງ ໂດຍ ແລ້ວເຄີຍທັກທາຍເຂົາກ່ອນບໍ່ນ້ອງພອນລີ? ເຄີຍຢູ່ບໍ່? ບໍ່ເຄີຍ ອັນນີ້ ບໍ່ເຄີຍເນາະ ໂດຍ ອໍ ບໍ່ເຄີຍເດ້ວ່າຊັ້ນ ເຄີຍທັກທາຍເຂົາກ່ອນ ນ້ອງຈັນຫອມນີ້ເຄີຍທັກໄປຫາແບບຜູ້ບ່າວກ່ອນຢູ່ບໍ່? ບໍ່ເຄີຍເນາະ ບໍ່ເຄີຍ ມີແຕ່ຜູ້ບ່າວທັກມາເນາະ ທັກມາແລ້ວຄົນທີ່ເຮົາບໍ່ມັກ ເຮົາບໍ່ສົນໃຈ ກໍຊິຕອບເຂົາຢູ່ບໍ່? ກໍຕອບຢູ່ ຖ້າແບບ ກໍມີບາງຫາຄົນຕອບຄົນບໍ່ຕອບ ໂອ້ ໂດຍ ກໍບາງຄົນແບບຕອບລົມເຂົ້າຄໍຢ່າງດຽວກໍຕອບຢູ່ ໂອ້ ຄົນເຂົາເວົ້າໄປທາງອື່ນ ເຮົາກໍບໍ່ຕອບໃສ່ເຂົາ ໂອ້ ນ້ອງຈັນຫອມກໍເປີດໃຈຄືກັນເນາະ ເປີດໃຈແລ້ວເພື່ອວ່າຊິຫາແບບວ່າ ຄົນມາແບບວ່າເປັນເສົາຫຼັກ ຫຼືວ່າເປັນຜູ້ນຳຄອບຄົວ ເຮັດວຽກບ້ານວຽກເຮືອນຊ່ອຍພໍ່ຊ່ອຍແມ່ເດ້ ຈັກໜ້ອຍເຮັດໄຮ່ເຮັດນາແບບນີ້ນະ. ພໍ່ໃຫຍ່ ແມ່ນ ພໍ່ໃຫຍ່ນ້ອງໄປໃສນີ້? ພໍ່ໃຫຍ່ເພິ່ນເສຍແລ້ວ ໂອ້ ໂດຍ ເສຍໃຈນຳເດີ ໂດຍ ເພິ່ນເສຍໄປໄດ້ ເຫຼືອແຕ່ແມ່ໃຫຍ່ເນາະ 3-4 ປີແລ້ວເພິ່ນເສຍ ໂອ້ ສະແດງວ່າຄອບຄົວເພິ່ນນະມີແຕ່ຜູ້ຍິງໄວ້ຕ້ອຍ ພີ່ນ້ອງເອີຍ ໂດຍ ມີແຕ່ແມ່ ແລ້ວກໍແມ່ໃຫຍ່ນີ້ ໂດຍ ແລ້ວກໍນ້ອງໆມາເດີ ນ້ອງສາວຫຼ້າຜູ້ໜຶ່ງ ແມ່ນ ແມ່ເພິ່ນກໍບໍ່ມີຜູ້ບ່າວທາງໃດມາຈີບມາແຊວເພິ່ນບໍ່? ເມື່ອເພິ່ນກໍອາໄສຢູ່ກັບລູກ ແລ້ວລູກກໍໃຫຍ່ແລ້ວ ໂອ້ ມີແຕ່ໃຫ້ລູກເບິ່ງເນາະບາດນີ້ເນາະ ມີແຕ່ໃຫ້ລູກມີຄອບຄົວແລ້ວກໍເບິ່ງແມ່ແລ້ວບາດນີ້. ພີ່ນ້ອງເອີຍ ຖ້າເກີດວ່າຜູ້ໃດເຂົ້າເບິ່ງມາຊົມເນາະ ແມ່ນ ຢາກເວົ້າຢາກຄຸຍກັບນ້ອງເພິ່ນກໍທັກມາ ແອັດມາຫາແອັດມິນເນາະ ເອົາເຟສຫຼືວ່າແອັດນ້ອງເພິ່ນ ແລ້ວກໍທັກມາຈີບມາຄຸຍໄດ້ ອັນນີ້ກໍດີເນາະ ທັກມາຫຍອກມາແຊວນ້ອງເພິ່ນໄດ້ ແຕ່ເຮົາກໍບໍ່ໝັ້ນໃຈເດີວ່ານ້ອງເພິ່ນຊິຕອບຮັບຫຼືບໍ່ ນີ້ກໍອີງຕາມນ້ອງເພິ່ນເດ້ ພີ່ນ້ອງເອີຍເນາະ. ຈັກໜ້ອຍເພິ່ນຊິວ່າ ທັກໄປແລ້ວບ່າວລາວງຽບກິບເລີຍວ່າຊັ້ນ ບໍ່ຕອບເລີຍກໍມີ ທັກໄປອາທິດໜຶ່ງສອງອາທິດກໍບໍ່ຕອບກັບມາ ແມ່ນ ເຈີຄືກັນເດ້ແບບນີ້ ກໍບໍ່ເປັນຫຍັງຫັ້ນນະ ພີ່ນ້ອງ ບາງທີນ້ອງກໍບໍ່ເຫັນນັ້ນເດ້ ແມ່ນ ບໍ່ເຫັນແຊັດ ບໍ່ເຫັນແຊັດ ບໍ່ເຫັນ ຄອມເມັນເນາະ ກໍຕອບບໍ່ເປັນຄືກັນນັ້ນແຫຼະເນາະ. ການເປີດໃຈນີ້ ພວກນ້ອງກໍບໍ່ຮູ້ດອກວ່າ ຄຳວ່າເປີດໃຈມັນຕ້ອງເປີດແບບວ່າກວ້າງໆຫັ້ນນະເນາະ ເປີດໂອກາດໃຫ້ເຈົ້າຂອງ ຫ້ຄົນອື່ນເຂົາໄດ້ເຂົ້າມາຮູ້ຈັກເຮົາ ໄດ້ມາທັກເຮົາ. ບາງທີອັນກໍເຈີຄົນດີໄປ ບາງທີກໍເຈີຄົນບໍ່ດີກໍມີໄດ໋ ແລ້ວແຕ່ດວງຄືກັນ. ຄົນເຮົາມັນກໍເຂົ້າມາໃນຊີວິດມັນມີຫຼາຍຮູບ ແຕ່ຢາກຖາມອັນພວກນ້ອງເດີ ບາດນີ້ເດີ ຄຳວ່າເປີດໃຈແລ້ວ ຄົນທີ່ຊິທັກມາຄຸຍມາລົມນ້ອງນີ້ ຊິເອົາອາຍຸປະມານເທົ່າໃດບາດນີ້? ແມ່ນ. ຊິນ້ອງວ່າຄຸຍໄດ້ຫັ້ນນະ. ຖ້າໃຈມັນຜູ້ໃດກໍ 30 ລົງມາກໍໂອເຄເລີຍ. 30 ລົງມາ. ໂດຍ. 30 ລົງມາໂອເຄ. ອັນນີ້ເປັນຄວາມຮັກແບບພາສາໄວລຸ້ນພີ່ນ້ອງ. ແມ່ນ. 30 ລົງມາ. ເພິ່ນວ່າ 30 ລົງມາພີ່ນ້ອງ 30 ຂຶ້ນນີ້ບໍ່ຄຸຍເນາະ. ນ້ອງຈັນຫອມໄດ້ວ່າແນວໃດ 30 ຂຶ້ນໄດ້ຢູ່ບໍ່? ແບບເຮົານະບໍ່ຈຳກັດອາຍຸ ແບບຂໍແຕ່ແບບເປັນຜູ້ໃຫຍ່ພໍຫັ້ນນະ. ອໍ. ບໍ່ມັກຄວາມຈູ້ຈີ້ຈຸກຈິກຫັ້ນນະ. ສ່ຳອ້າຍນີ້ໄດ້ຢູ່ບໍ່? ໄດ້. ໂດຍ ນ້ອງອ້າຍອາຍຸຈັກປີ? ໃຫ້ເດົາ ນ້ອງຈັນຫອມໃຫ້ເດົາ. ປະມານບໍ່ເກີນ 33 ດອກ ຄັນສູງສຸດກໍ ໂອ້ ບໍ່ເກີນ 33. ນ້ອງພອນລີເດ້? ທີ່ອາດຈະບໍ່ຮອດ. ຄິດວ່າອາຍຸຈັກປີ? ປະມານ 28 29 ບໍ່ຫຼື ເອີຍ ແຮງນ້ອຍກວ່າເດ້. ແຮງນ້ອຍລົງໄປອີກບາດນີ້. 30 ຕົງກໍບໍ່ຮູ້ເນາະ ເຮົາກໍເປັນຄົນເດົາບໍ່ເກັ່ງ. ບໍ່ແມ່ນໄດ໋ 37 ເລີຍໄດ໋. ເຄິ່ງຄົນແລ້ວ. ບໍ່ ເຮົາເປັນຄົນເດົາບໍ່ເກັ່ງ. ໂດຍ 37 ເລີຍໄດ໋. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ອັນນີ້ຄືເວົ້ານົວຫົວມ່ວນກັນຊື່ໆເນາະ ແບບວ່າ ແມ່ນ ປຽບທຽບໃຫ້ຟັງຊື່ໆເນາະ ປຽບທຽບໃຫ້ຟັງຊື່ໆ ຄືນ້ອງພອນລີເດ້ເນາະ ແມ່ນບໍ່? ໂດຍ. ພອນລີນະວ່າ 30 ລົງມາພີ່ນ້ອງເອີຍເນາະ ຊື່ວ່ານ້ອງອັນ ຈັນຫອມ ຈັນຫອມ ບໍ່ຈຳກັດ ນ້ອງວ່າຂໍໃຫ້ເປັນຜູ້ໃຫຍ່ແລ້ວພໍ ບໍ່ເຈົ້າຊູ້ອີກເນາະ ນ້ອງຈັນຫອມເນາະ. ແມ່ນ ບໍ່ເຈົ້າຊູ້ ແບບບໍ່ຈູ້ຈີ້ຈຸກຈິກນະ ບໍ່ຈູ້ຈີ້ຈຸກຈິກ ເວົ້າຄຳໃດຄຳນັ້ນນະ. ໂອ້ ໂດຍ. ແບບເວົ້າແລ້ວກໍແລ້ວ ບໍ່ລຳໄລຫຼາຍເທື່ອນະ ປະມານ ໂດຍ. ໂດຍ ໂດຍ. ນ້ອງສອງຄົນນະ ເປັນພີ່ນ້ອງດຽວກັນ ສາຍເລືອດດຽວກັນ ແຕ່ວ່າເຂົາຮຽກວ່າລົດສະນິຍົມບໍ່ຄືກັນເດ້. ແມ່ນ ຄົນລະສະໄຕ. ແມ່ນ ແບບວ່ານິໄສກໍບໍ່ຄືກັນ. ໂດຍ ນິໄສກໍບໍ່ຄືກັນ. ໂດຍ ແມ່ນ ບໍ່ຄືກັນ. ແລ້ວກໍຄວາມມັກກໍບໍ່ຄືກັນ. ແມ່ນ ແລ້ວແຕ່ເດີພີ່ນ້ອງເດີ ເລືອກເອົາໂລດສອງຄົນນີ້ເນາະ ເລືອກເວົ້າເລືອກລົມເອົາເນາະ. ແມ່ນ. ວ່າມັກນ້ອງຫຼືມັກເອື້ອຍ ຈະໄປມັກເບິດສອງໄດ້ບໍ່ແມ່ນແນວເນາະ ມັກຄົນດຽວແຫຼະພໍ. ແມ່ນ. ເຮົາກໍຊິໄດ້ຈົບຄລິບພີ່ນ້ອງເອີຍ. ແມ່ນ. ມັນຍືດມັນຍາວເລີຍເນາະ ມັນໄກທາງເມືອເດ້ນີ້. ແມ່ນ. 70 80 ຫຼັກພຸ້ນເນາະ. ແມ່ນ. ໄປຢູ່ຫຼິ້ນບຸນນີ້ແຮ່ງຄັກແລ້ວນີ້ເນາະ ຍັນມື້ເຊົ້າພຸ້ນຊິໄດ້ເມືອຢູ່ຫຼິ້ນບຸນ. ຢາກຢູ່ຄາລຳວົງກັນກ່ອນ. ອັນເດ້ ຊິຢູ່ບໍ່? ນ້ອງວ່າໃຫ້ຢູ່ຫຼິ້ນລຳວົງນຳກັນກ່ອນຊັ້ນ. ຮະ? ດີເຈລົງນີ້ມື້ແລງ. ວົງຫຍັງອັນນີ້ເນາະ ວົງຫຍັງ? ວົງເຂົ້າຫອມ. ວົງເຂົ້າຫອມ ມີດີເຈມາລົງເນາະ. ໂດຍ. ເມົາແລ້ວຕົວໃຜຕົວມັນ. ຕາສົນໃຈເນາະ ຢ້ານເມືອບໍ່ໄດ້ຢູ່ ຄັນແມ່ນຢູ່. ແມ່ນ. ອ່ະ ພີ່ນ້ອງເອີຍເນາະ ກະເຮົາກະຊິໄດ້ຈົບຄລິບເນາະ ສຸດທ້າຍກະຂໍໃຫ້ທັງນ້ອງເພິ່ນສອງຄົນເນາະ. ແມ່ນ. ໃຫ້ຢູ່ດີມີແຮງ ແລ້ວກະສົມຮັກສົມຫວັງເນາະ ຖ້າເກີດວ່າຊິໄດ້ເຈີເນື້ອຄູ່ ຫຼືວ່າຄົນທີ່ມາຈີບມາແຊວ ກະຂໍໃຫ້ເຈີຄົນທີ່ວ່າ ດີເນາະ. ດີ. ແມ່ນ. ແລ້ວກະຈິງຈັງຈິງໃຈຫັ້ນແຫຼະ ເຈີຄົນດີໆເນາະ ສິ່ງດີໆເຂົ້າມາໃນຊີວິດ ສິ່ງສຳຄັນກໍຄືບໍ່ມາຫຼອກມາລວງມາຕົວະກັນເດີພີ່ນ້ອງເອີຍເນາະ ບໍ່ມາຫຼອກມາລວງພວກນ້ອງໆຫັ້ນແຫຼະເນາະ ເພາະວ່າສົງສານເນາະ ເປັນຜູ້ຍິງແບບວ່າບ້ານໆກໍແມ່ນ ແລະເພິ່ນກໍບໍ່ມີຜູ້ຊາຍພີ່ນ້ອງເອີຍເນາະ ຢູ່ໃນຄອບຄົວກໍດີ. ແມ່ນ. ເນາະ ມີຫຍັງເພີ່ມເຕີມບໍ່ເຈົ້າ? ບໍ່ມີ ບໍ່ມີ. ບໍ່ມີ ບໍ່ມີກໍຊິໄດ້ລາແລ້ວໄດ໋ ສະບາຍດີນ້ອງໆ. ໂດຍ. ສະບາຍດີ. ໂດຍ ໂດຍ ສະບາຍດີ.